ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ເຮົາຈະພາທຸກຄົນມາປ່ອຍປາເຂັງເນາະ. ເຮົາໄປຊື້ປາເຂັງມາແຕ່ສູນໜອງເຕົ່າເນາະ. ສຳລັບປາເຂັງຂອງເຮົາກະຖືກຂັງໄວ້ມື້ໜຶ່ງເນາະ ເພາະວ່າຝົນຕົກຫຼາຍເນາະ ແລ້ວເຮົາກະບໍ່ທັນໄດ້ກຽມກະຊັງໄວ້ເນາະ. ມື້ເຊົ້ານີ້ກະຝົນຕົກແຮງເລີຍເນາະ. ເມື່ອເຮົາກຽມກະຊັງແລ້ວເນາະ ເຮົາກະຕາມທຳການຕັກປາອອກຈາກອ່າງເນາະ. ມັນຂັງໄວ້ຫຼາຍມື້ຫຼາຍ ມັນກະຊິເຮັດໃຫ້ມັນອ່ອນແອເນາະ ຫຼືວ່າໃຫ້ມັນຕາຍໄດ້ເນາະ. ສຳລັບປາເຂັງທີ່ເຮົາຊື້ມານີ້ກະໄຊພໍດີປະມານ 2 ຫາ 3 ນິ້ວນີ້ແຫຼະເນາະ. ເປັນປາທີ່ໃຫຍ່ສົມຄວນແລ້ວ ລອດຕາຍແລ້ວເນາະ. ນີ້ລັກສະນະປາເຂັງກະຖືວ່າຍັງສີສັນສົດໃສແຂງແຮງຢູ່. ເຮົາກະພານ້ອງໆໄປທີ່ກະຊັງປາຂອງເຮົາເລີຍເນາະ ທີ່ເຮົາກຽມໄວ້ຢູ່ໃນໜອງຂອງເຮົານີ້ເນາະ. ຂະໜາດຂອງກະຊັງກະແມ່ນ 2 ຄູນ 3 ແມັດເນາະ ແລ້ວກະຄວາມເລິກກະແມ່ນແມັດໜຶ່ງເນາະ. ເຮົາກໍມາປ່ອຍທັງໝົດກະສອງຖັງເນາະ ທີ່ເຮົານຳມານີ້. ປາກະຫຼິ້ນແດ່ວໆໆ ຖືວ່າແຂງແຮງພໍສົມຄວນເນາະ. ຫຼັງຈາກທີ່ປ່ອຍລົງໄປແລ້ວ ປາມັນກະຫຼິ້ນນ້ຳຕັກໆໆ. ອັນນີ້ແມ່ນຝົນເຊົາແລ້ວເນາະ ຝົນຕົກແຕ່ເຊົ້າເນາະ ແຕ່ວ່າເຮົາບໍ່ໄດ້ປ່ອຍຕອນທີ່ຝົນຕົກເນາະ ເຮົາມາປ່ອຍຕອນແລງເນາະ 4 ໂມງແລງ ຝົນເຊົາແລ້ວກະເລີ່ມປ່ອຍລົງ. ບັນຍາກາດກະສີຄຶ້ມໆ ຟ້າຝົນເປັນໃຈເນາະ ນ້ຳກະໄຫຼ. ກະຈົບລົງໄປເນາະ ສຳລັບການປ່ອຍປາໃນກະຊັງຈຳນວນ 250 ໂຕເນາະ. ກະເຮົາລົງທຶນໄປ ລູກປາກະຊື້ໄປ 160,000 ເນາະ ແລ້ວກະກະຊັງ 250,000 ກີບ. ເຮົາມາຕິດຕາມເບິ່ງໃນໄລຍະເດືອນທັງ 2 ເດືອນເນາະ ທີ່ວ່າປ່ອຍລົງໄປນີ້ ມັນຈະໄດ້ຜົນຜະລິດຫຼາຍໜ້ອຍສ່ຳໃດເນາະ. ຜູ້ທີ່ສົນໃຈໃນການລ້ຽງປາກະຕິດຕາມຕອນຕໍ່ໄປເນາະ. ຖ້າຫາກວ່າພາຍໃນ 2-3 ເດືອນນີ້ເນາະ ມັນໃຫຍ່ແລ້ວ ກະຂໍເຊີນຊວນທຸກຄົນມານັ່ງປີ້ງນຳກັນຢູ່ຂ້າງໜອງເນາະ. ຂໍຂອບໃຈ ບາຍບາຍ.